ໃນວັນທີ 27 ມັງກອນ 2023 ນີ້ ທີ່ກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2022 ແລະ ວາງທິດທາງແຜນການປະຈຳປີ 2023 ຂຶ້ນ ໂດຍການເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ມີຄະນະພັກ, ຄະນະບັນຊາ, ພະແນກການ, ຫ້ອງການ, ກອງບັນຊາການທະຫານເມືອງເກົ້າຕົວເມືອງ, ກອງພັນ, ກອງຮ້ອຍ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນເອກ ເພັດບັນດິດ ແປງນາທີ ຫົວໜ້າຫ້ອງການກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານປະຈຳປີ 2022 ແລະ ທິດທາງແຜນການປະຈຳປີ 2023. ໜຶ່ງປີຜ່ານມາ, ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດໃຫ້ນາຍ ແລະ ພົນທະຫານທົ່ວກອງບັນຊາການທະຫານນະຄອນຫຼວງວຽງຈັນ ນຳເອົາແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຕ່າງໆຂອງຂັ້ນເທິງ, ເຊື່ອມຊຶມມູນເຊື້ອຂອງຊາດ, ຂອງພັກ, ຂອງກອງທັບ, ເຮັດໃຫ້ນາຍ ແລະ ພົນທະຫານມີແນວຄິດຫຼັກໝັ້ນ, ການເມືອງໜັກແໜ້ນ, ມີຄວາມຈົງຮັກພັກດີ, ມີຄວາມອຸ່ນອຽນທຸ່ນທ່ຽງ, ເຮັດສຳເລັດໜ້າທີ່ທີ່ຕາມການມອບໝາຍ ແລະ ໄດ້ຈັດຕັ້ງເຊື່ອມຊຶມປາຖະກະຖາມູນເຊື້ອ ແລະ ເອກະສານສຳຄັນຕ່າງໆຕື່ມອີກ. ນອກນີ້, ຄະນະພັກ, ຄະນະບັນຊາກອງບັນຊາການທະຫານນະຄອນຫຼວງວຽງຈັນ ໄດ້ຖືເອົາວຽກງານກໍ່ສ້າງຮາກຖານການເມືອງເປັນວຽກງານສຳຄັນ ເພື່ອຮັບປະກັນໃຫ້ແກ່ສະຖຽນລະພາບ ແລະ ຄວາມໝັ້ນຄົງຂອງຊາດ. ເວົ້າລວມ, ເວົ້າສະເພາະແມ່ນນະຄອນຫຼວງວຽງຈັນ, ໂດຍໄດ້ຫັນເອົາພະນັກງານລົງກໍ່ສ້າງຮາກຖານການເມືອງຢູ່ຮາກຖານບ້ານປະຊາຊົນ ຈຳນວນ 327 ສະຫາຍ, ປະຈຳຢູ່ 59 ກຸ່ມບ້ານ, ຕາມສີ່ເນື້ອໃນ ສີ່ຄາດໝາຍ ເພື່ອສົມທົບແໜ້ນກັບອຳນາດການປົກຄອງທ້ອງຖິ່ນ, ບັນດາອົງການຈັດຕັ້ງທີ່ກ່ຽວຂ້ອງ, ຊີ້ນຳນຳພາກຳລັງກອງຫຼອນ, ກຳລັງປ້ອງກັນຕົວ, ເຮັດວຽກງານປ້ອງກັນບ້ານ, ກຸ່ມບ້ານຕາມຂອບເຂດ ແລະ ຄວາມຮັບຜິດຊອບຂອງຕົນ, ເຄື່ອນໄຫວເກັບກຳສະພາບການຂອງກຳລັງອິດທິປໍລະປັກ ແລະ ກຸ່ມຄົນບໍ່ຫວັງດີ, ມ້າງເພທຳລາຍລະບອບໃໝ່ ແລະ ຊອກຫາວິທີສະກັດກັ້ນແກ້ໄຂຢ່າງທັນການ, ແນໃສ່ການສ້າງທ່າສະໜາມສາມຂັ້ນ. ນອກຈາກນັ້ນຍັງໄດ້ລົງກໍ່ສ້າງຮາກຖານການເມືອງແບບມູນເຊື້ອ, ດຳເນີນການແຮກສ່ຽວລະຫວ່າງກອງທັບກັບອຳນາດການປົກຄອງທ້ອງຖິ່ນ, ລົງສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ເຊິ່ງໃນໜຶ່ງປີຜ່ານມາສາມາດປະຕິບັດໄດ້ເປີດຂະບວນການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ 18 ບ້ານ, ອະນຸມັດ ແລະ ປະກາດໄດ້ 15 ບ້ານ, ມີ 4,232 ຄອບຄົວ. ປັດຈຸບັນທົ່ວນະຄອນຫຼວງວຽງຈັນສາມາດປະກາດບ້ານປ້ອງກັນຊາດເຂັ້ມແຂງໄດ້ທັງໝົດ 62 ບ້ານ, ມີ 18,678 ຄອບຄົວ. ສຳລັບທິດທາງແຜນການທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດ, ຄະນະພັກຄະນະບັນຊາແຕ່ລະຂັ້ນ ຕ້ອງຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ, ຊີ້ນຳນຳພາຈັດຕັ້ງປະຕິບັດບັນດາມະຕິຄຳສັ່ງຂອງຂັ້ນເທິງຢ່າງເຂັ້ມງວດ, ໄປພ້ອມໆກັບການປະຕິບັດແຜນວຽກຕ່າງໆທີ່ກອງບັນຊາການວາງອອກໃຫ້ປາກົດຜົນເປັນຈິງ, ເພື່ອໃຫ້ກົມກອງມີລະບຽບວິໄນເຂັ້ມງວດ, ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນພາຍນອກໃຫ້ເປັນປຶກແຜ່ນ. ໂດຍປະຕິບັດຫຼັກການລວມສູນປະຊາທິປະໄຕຂອງພັກ, ເຮັດວຽກເປັນໝູ່ຄະນະ, ແບ່ງປັນມອບໝາຍໃຫ້ບຸກຄົນຮັບຜິດຊອບ, ປະຕິບັດລະບອບປະຊຸມ, ສ່ອງແສງລາຍງານສະຫຼຸບຖອດຖອນບົດຮຽນໃຫ້ເປັນປົກກະຕິ, ເພື່ອເຮັດໃຫ້ກົມກອງກ້າວຂຶ້ນຢ່າງບໍ່ຢຸດຢັ້ງ. ໂອກາດນີ້ ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ໄດ້ໂອ້ລົມ ແລະ ມີຄຳເຫັນຕໍ່ຄະນະພັກຄະນະບັນຊາ ພ້ອມດ້ວຍພະນັກງານຫຼັກແຫຼ່ງ, ເຊິ່ງສະຫາຍໄດ້ຕີລາຄາສູງຕໍ່ຜົນງານທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກບາງບັນຫາທີ່ສຳຄັນ, ເປັນຕົ້ນແມ່ນໃຫ້ສືບຕໍ່ຕັ້ງໜ້າສຶກສາອົບຮົມການເມືອງແນວຄິດ, ອົບຮົມທາດແທ້ມູນເຊື້ອຂອງກອງທັບໃນເງື່ອນໄຂໃໝ່ໃຫ້ດີ, ຕິດພັນກັບການເກັບກຳແນວຄິດຂອງພະນັກງານນັກຮົບທົ່ວກອງບັນຊາການ, ສຸມໃສ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ, ຂອງກອງທັບ, ກໍຄືກອງບັນຊາການທະຫານນະຄອນຫຼວງວຽງຈັນໃຫ້ເລິກເຊິ່ງ, ທົ່ວເຖິງ ແລະ ສ້າງໃຫ້ມີການຫັນປ່ຽນຢ່າງແທ້ຈິງ. ໃນນັ້ນຕ້ອງຍູ້ແຮງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ສ້າງກອງສາມປອດ, ກົມກອງ ແລະ ນັກຮົບວັດທະນະທຳໃຫ້ມີຄຸນນະພາບ, ສ້າງພະນັກງານສືບທອດປ່ຽນແທນໃຫ້ຄົບເງື່ອນໄຂເປັນລະບົບຢ່າງຕໍ່ເນື່ອງ, ເພີ່ມທະວີຊີ້ນຳນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ເປັນລະບຽບຮຽບຮ້ອຍໃນສັງຄົມ, ປົກປັກຮັກສານະຄອນຫຼວງວຽງຈັນໃຫ້ມີຄວາມສະຫງົບປອດໄພ 100%.